ບາຍດີ, ຂ້າພະເຈົ້າເອງຊື່ ແກ້ວຕາ ຈຸນສະຫວັນ, ປັດຈຸບັນນີ້ກຳລັງສຶກສາຢູ່ທີ່ມະຫາວິທະຍາໄລແຫ່ງຊາດ ຄະນະສຶກສາສາດ ສາຂາຄູຟີຊິກສາດ ປີ 1. ມື້ນີ້ຈະມາແກ້ບົດຝຶກຫັດວິຊາແສງເລຂາ, ຈະເປັນແນວໃດນັ້ນ ໄປຕິດຕາມ ແລະ ຮັບຊົມພ້ອມກັນເລີຍ. ຖາມຂໍ້ 1 ເສົາອັນໜຶ່ງສູງ h ເທົ່າກັບ 3.5 ແມັດ, ຕັ້ງຢູ່ໜ້າດິນພຽງ ແລະ ນອນຕາມທີ່ຕັ້ງ, ມີເງົາຍາວ l ເທົ່າກັບ 5 ແມັດ. ຈົ່ງຄິດໄລ່ລະດັບສູງ ຄິດເປັນອົງສາ ຂອງຕາເວັນ ໂດຍປຽບທຽບໃສ່ໜ້າດິນ. ຖ້າເສົາດັ່ງກ່າວສູງ h ແລະ ຕາເວັນຢູ່ລະດັບອັນຟາ ໂດຍປຽບທຽບໃສ່ໜ້າຟ້າ, ເງົາຂອງມັນຈະຍາວເທົ່າໃດ? h ເທົ່າກັບ 3.5 ແມັດ, l ເທົ່າກັບ 5 ແມັດ, ຊອກຫາອັນຟາຈະເທົ່າກັບເທົ່າໃດ? ເຮົາສາມາດແຕ້ມໄດ້ຄືເປັນຮູບສາມແຈສາກ, ຈະມາໝາຍຈຸດເປັນຈຸດ A ຈຸດ B ຈຸດ C ມີຈຸດ A B ແມ່ນຂ້າງຕິດແປະຂອງມຸມອັນຟາ, BC ແມ່ນຂ້າງກົງໜ້າຂອງມຸມອັນຟາ, AC ແມ່ນຂ້າງກົງສາກຂອງມຸມນີ້. ສະນັ້ນ ເມື່ອແສງຕາເວັນສ່ອງໃສ່ປາຍເສົາ ຈະເຮັດໃຫ້ເກີດທິດທາງຂອງແສງເກີດເປັນມຸມອັນຟາ ແລະ ຈະເກີດມີເງົາຢູ່ພື້ນ 5 ແມັດ ແລະ ເຮົາຈະໄດ້ຕັ້ງອັນຟາເທົ່າຊິນອັນຟາສ່ວນກົດອັນຟາ ຈະເທົ່າກັບ BC ສ່ວນ AB ຈະເທົ່າກັບ h ສ່ວນ l ແທນຄ່າໃສ່ຈະໄດ້ 3.5 ຫານ 5 ຈະເທົ່າກັບ 0.7 ຕັ້ງອັນຟາຈະເທົ່າກັບ 0.7 ຈະເທົ່າກັບ 34.99 ອົງສາ ທຽບເທົ່າ 35 ອົງສາ, ອັນຟາຈະເທົ່າກັບ 35 ອົງສາ.